ແຊບໆອີກແລ້ວພີ່ນ້ອງ. ນີ້ໄດ້ຂອງປ່າມາ ໜໍ່ຂົມກັບຮັງເຜິ້ງ ນີ້ມາກິນກັບແຈ່ວຂ່າແບບທຳມະຊາດມື້ນີ້ພີ່ນ້ອງ. ມາ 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 ແຊບໆນຳກັນ. ເປັນປີແລ້ວບໍ່ໄດ້ກິນຮັງເຜິ້ງນີ້ເນາະ. ນີ້ ໂຕຍັງອ່ອນໆເນາະ ປີ້ງຫາກໍແລ້ວພີ່ນ້ອງ. ມາເດີ ແຊບໆນຳກັນເດີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນ. ມາພົບກັບຊ່ອງບຸນເພັງຫ້ວຍຊາຍອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ໄດ້ຂອງເດັດມາພີ່ນ້ອງ. ນີ້ ຮັງເຜິ້ງເນາະ ມາປີ້ງຮັງເຜິ້ງກັບອັນນ່າ ຕົ້ມໜໍ່ຂົມສູ່ພີ່ສູ່ນ້ອງໄດ້ກິນ ກິນກັບແຈ່ວຂ່າ ຜັກກັບກໍມີແຕ່ຜັກສະຫຼັດເນາະ. ມາແຊບໆນຳກັນ ປີລະເທື່ອພີ່ນ້ອງ. ອາຫານປ່າ ດົນໆບໍ່ໄດ້ກິນເນາະ. ໄປຕະຫຼາດຫວ່າງແລງ ພໍດີເຫັນເຂົາເຈົ້າຂາຍ ກໍເລີຍເອົາມາປີ້ງສູ່ພີ່ສູ່ນ້ອງໄດ້ກິນ ກິນກັບໜໍ່ຂົມ ຈ້ຳແຈ່ວຂ່າ. ມາແຊບໆນຳກັນ. ອ່ອນໆເນາະ ໂຕບໍ່ແກ່ພໍດີກິນນີ້ ກິນກັບແຈ່ວຂ່າກັບໜໍ່ຂົມ. ຕົ້ມໜໍ່ຂົມຄັກແລ້ວ ຍັງຮ້ອນໆຢູ່ເນາະ. ບໍ່ໄດ້ກິນດົນໆ ຫາກໍມາເຮັດກິນແຊບໆ ພີ່ນ້ອງ. ເຂົ້າກັນດີ ຕົ້ມໜໍ່ຂົມຈ້ຳແຈ່ວຂ່າເນາະ ກິນກັບປີ້ງຮັງເຜິ້ງ. ຄຳໃຫຍ່ໆ ໃສ່ເບິ່ງເດີ. ອັນນີ້ຂາດບໍ່ໄດ້ເນາະ. ບັນຍາກາດຄ່ອຍຄ່ຳຍາມແລງພີ່ນ້ອງ. ອາກາດເຢັນໆມື້ນີ້ເນາະ ບໍ່ມີລົມບໍ່ມີຫຍັງເລີຍ. ສຸດຍອດ ພໍດີຂົມອ່ອນໆເນາະ ບໍ່ຂົມຫຼາຍປານໃດ. ຕົ້ມໜໍ່ຂົມຈ້ຳແຈ່ວຂ່າ ແຊບພີ່ນ້ອງ. ກັບປີ້ງຮັງເຜິ້ງ. ແຊບ. ກິນເຂົ້າແລງ. ຊ່ວງນີ້ອາຫານປ່າຫຼາຍ ຊ່ວງນີ້ໄປຕະຫຼາດນີ້ ເຈີໄຂ່ມົດສົ້ມ. ເບິ່ງມື້ອື່ນຄັນວ່າງໆ ລະຊິມາຈັດເມນູຂົ້ວໄຂ່ມົດສົ້ມສູ່ພີ່ສູ່ນ້ອງໄດ້ກິນເດີ. ໄດ້ມາສອງຮັງເນາະ ແຕ່ວ່າເຂົາຊິແມ່ນຮັງດຽວຫັ້ນແຫຼະ ແຕ່ວ່າເຂົາເຈົ້າແຍກຂາຍ. ໂຕອ່ອນເຜິ້ງ ກຳລັງອ່ອນ ແຊບໆ. ໂອ້ ກ່ຽວຂ່າ. ມັນດີຂະໜາດ ນຸ້ມໆເລີຍເນາະ. ຄັນຄົນບໍ່ມັກປີ້ງກໍເອົາມາໜຶ້ງກໍໄດ້ ມາໜຶ້ງກິນກໍແຊບຄືກັນເນາະ. ປີນີ້ຫາກໍໄດ້ກິນເທື່ອດຽວນີ້. ຄຳໃຫຍ່ໆ. ຄັກພີ່ນ້ອງ ບໍ່ໄດ້ກິນດົນ ມາກິນແຊບໆເນາະ. ຂໍໂທດຂໍອະໄພເດີເນາະ ຕິດແຂ້ວ. ເອົາ ມາ ຫຍັບຕໍ່ພີ່ນ້ອງ. ມັນຂົມແຫຼະໂຕນີ້ ນ້ອຍລະແຕ່ວ່າຂົມເນາະ ມັນມີຕົວຂົມຕົວບໍ່ຂົມ. ມັນໆ ພີ່ນ້ອງ. ໂອ້ ແຊບພີ່ນ້ອງ ບໍ່ໄດ້ກິນດົນ ເປັນປີແລ້ວເນາະ ເພາະວ່າ ອັນ ບໍ່ຈວບນີ້ ໄປຊ້າໜ້ອຍໜຶ່ງເສຍດາຍ ເຂົາເຈົ້າກຳລັງຊິເອົາກ່ອນ ກໍເລີຍໄປຍາດກັນ ໄດ້ມາສອງອັນ ແບ່ງກັນ ເຂົາເຈົ້າກໍໄດ້ສອງອັນເນາະ ວ່າຊິເໝົາເອົາໝົດຢູ່ ແຕ່ວ່າບໍ່ທັນເຂົາເນາະ. ຈັ່ງໃດກໍຢ່າ ສຳລັບຄລິບນີ້ກໍຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມຮັບຊົມຈົນຈົບຄລິບເນາະ. ຄລິບໜ້າຊິມາເຮັດຫຍັງສູ່ພີ່ສູ່ນ້ອງໄດ້ກິນ ກໍກົດຕິດຕາມໃຫ້ເດີເນາະ ເພື່ອເປັນກຳລັງໃຈໃຫ້ບຸນເພັງໄດ້ເຮັດຄລິບໃໝ່ໆມາສູ່ພີ່ສູ່ນ້ອງໄດ້ເບິ່ງ. ສຳລັບຄລິບນີ້ກໍຂໍຂອບໃຈເດີເນາະ.